ທັກທາຍສະບາຍດີ ສະບາຍດີ FC ສຸຜູ້ສຸຄົນ. ໂອ້ຍ ນົບເຝົ້ານົບເຝົ້າໜີ ຫຼາຍຄົນເດ້ ເຝົ້ານົບເຝົ້າໜີ. ເອົາເຈົ້າພາບ ສະບາຍດີເອື້ອຍ ສະບາຍດີ. ເອົາເຈົ້າພາບ ເຈົ້າພາບຈັດງານບຸນສັງຄະທານມື້ນີ້ ຕອນເຊົ້າຂອງວັນທີ 8 ຢູ່ທີ່ບ້ານນາການເດີພີ່ນ້ອງເດີ ເມືອງໄຊພູທອງ ແຂວງສະຫວັນນະເຂດ. ຈະເຂົ້າໃສ່ບາດ. ພິທີໃສ່ບາດກໍຈະໃສ່ຢູ່ຂ້າງນອກບ້ານ. ແມ່ນໆ. ບາດກໍຈະວາງຢູ່ເທິງແຄ ຫຼືວ່າເທິງຕຽງ ກໍຈະໃສ່ອ້ອມເປັນເລກ 0 ໄປເລີຍ. ໃສ່ອ້ອມເປັນວົງກົມໄປເລີຍ. ມີພີ່ນ້ອງທາງບ້ານຫ້ວຍມ່ວງແດ່ມາຮ່ວມບຸນ ເພາະວ່າອັນພີ່ນ້ອງບ້ານນາການນີ້ໃກ້ກັນກັບບ້ານຫ້ວຍມ່ວງ. ປ້າເມົາກໍຊິເຂົ້າໄປໃສ່ກ່ອນເດີ. ສາທຸໂມທະນາບຸນນຳກັນເດີພີ່ນ້ອງເດີ ຢູ່ທີ່ບ້ານນາການ ເມືອງໄຊພູທອງ ແຂວງສະຫວັນນະເຂດ. ເຈົ້າພາບກໍຄືແມ່ລາ ແມ່ລາ. ພ້ອມດ້ວຍລູກຫຼານ ພີ່ນ້ອງປ້ອງປາຍເບິດສຸຜູ້ສຸຄົນ. ຫຼັກໆກໍຄອບຄົວຂອງເພິ່ນນັ້ນແຫຼະເນາະ ແມ່ລາ ແລ້ວກໍລູກເຕົ້າເພິ່ນ ລູກຫຼານເພິ່ນ. ເຊິ່ງເພິ່ນກໍຄົງພາສາບາລີວ່າ ຢ່າງເຊັ່ນເພິ່ນສູດເພິ່ນວ່າ ນີ້ຄືຄົງສັບຕົວນີ້ວ່າ ແລ້ວກໍແປເຂົ້າໃຈຫັ້ນນະ. ມັນເປັນຈັ່ງຊັ້ນ ຕໍ່ໄປແລ້ວມັນຊິເປັນແນວໃດ ມັນຈະມາແນວໃດບາດນີ້ນະ. ເພາະສະນັ້ນ ຫຼັງຈາກທີ່ໃສ່ບາດຮຽບຮ້ອຍແລ້ວກໍນັ່ງຟັງທຳ. ສ່ວນທີ່ໃຫ້ນັ້ນໃຫ້ນີ້ ເພິ່ນຊິເທດໃຫ້ຟັງ ເຂົ້າໃຈບໍ່? ໃຫ້ແນວເປັນປະໂຫຍດອີ່ສັງ ເຂົ້າໃຈບໍ່? ເອົາໄປມາກໍຊິມີແຕ່ໂຍມເທດໃຫ້ພະນັ່ງຟັງເນາະບາດນີ້ ແມ່ນບໍ່? ເອົາ ເທດທາງເຈົ້າ ຂ້ອຍຊິຟັງເອົາ ອັນຕົວບາດນີ້ ນັ້ນແຫຼະ ມັນກໍເລີຍເປັນໄປໄດ້ບາດນີ້ ເຮົາສອນກັນແນວໃດ ມັນກໍຊິໄປຈຳໄປຈັ່ງຊັ້ນ. ເຮົາໂອກາດຕໍ່ໄປກໍນິມົນພະສັງກ່ອນ ນິມົນສັງພັດຕາຫານເດີ ແຕ່ພະອາຈານກໍຊິເວົ້າທຳມະໃຫ້ຟັງ ກໍເປັນປະໂຫຍດ ເຂົ້າໃຈບໍ່? ຫາກະຂໍອຳນວຍພອນສິລິສະຫວັດພິພັດທະນາມົງຄົນ ຂໍຄວາມຜາສຸກ ຄວາມຮົ່ມເຢັນ ຄວາມສົດຊື່ນແຈ່ມໃສ ແຫ່ງຈິດແຫ່ງໃຈ ແຫ່ງຊີວິດແຫ່ງທຳ ຈົ່ງບັງເກີດມີແກ່ຕົນຍາດໂຍມທັງຫຼາຍ ໂດຍທົ່ວກັນທຸກທ່ານທຸກຄົນ. ແລ້ວກໍມີໂອກາດຕໍ່ໄປ ອາດຕະມາພາບໃນນາມຖານະຄະນະສົງ ຈະໄດ້ກ່າວສຳໂມທະນີຍະຄາຖາ ອັນເປັນຫຼັກທຳຄຳສອນໃນທາງພຸດທະສາສະໜາ ເພື່ອສະດັບສະຕິປັນຍາຂອງພວກເຮົາທັງຫຼາຍ ສືບຕໍ່ໄປຕາມສົມຄວນແກ່ການແລະເວລາ. ອາດຈະເພິ່ນລືມ ແຕ່ຂໍໃຫ້ພວກເຮົາທ່ານທັງຫຼາຍຕັ້ງອົກຕັ້ງໃຈສະດັບຮັບຟັງ ເພື່ອຊິໄດ້ນຳໄປເປັນຂໍ້ຄິດໃນການປະຕິບັດຊີວິດປະຈຳວັນ ເພື່ອໃຫ້ເກີດປະໂຫຍດແກ່ຕົນເອງ, ແກ່ຄອບຄົວ, ແກ່ເຮືອນຊານ, ແກ່ປະເທດຊາດ, ແກ່ພຸດທະສາສະໜາ ສືບຕໍ່ໄປໃນໂອກາດນີ້. ເອົາມືລົງກໍໄດ້. ເທດບັນຍາຍໂດຍພະອາຈານຄຳພົນ. ກົດບາດນີ້ ກົດກິນໄດ້ນີ້. ປູຊາຈະປູຊະນີຍານັງ ການບູຊາບຸກຄົນທີ່ຄວນບູຊາ. ຊຸມື້ນີ້ພວກເຮົາບໍ່ໃຊ້ຄຳວ່າປູຊາແຫຼະ ບູຊາ ນີ້ກໍສະແດງວ່າເຄື່ອນແລ້ວ. ຄຳວ່າປູຊາກັບບູຊາ ເອົາຕິ ບູຊາກໍຄືເຮົາເອົາດອກໄມ້ທູບທຽນອີ່ຫຍັງມາໃສ່ໄວ້. ຈິງໆແລ້ວຄຳວ່າປູຊາ ແປວ່າສະແດງອອກເຊິ່ງຄວາມຮູ້ຄຸນ ເຫັນບໍ່? ນັ້ນ ເຮັດແນວໃດຮູ້ຄຸນ ຊິເຮັດແນວໃດບາດນີ້? ນັ້ນ ເຫັນບໍ່? ເຮົາຢາກບູຊາພໍ່ແມ່ ຊິເຮັດແນວໃດ? ເອົາດອກໄມ້ໄປກາບເພິ່ນ ຜີບ້າມັນກໍເຮັດເປັນຄືກັນຊັ້ນນະ ແມ່ນບໍ່? ເຮົາຕ້ອງຮູ້ຄຸນ ສະແດງອອກມາເຖິງຄວາມກະຕັນຍູຮູ້ຄຸນພີ້ ເຂົ້າໃຈບໍ່? ນັ້ນ ແຕ່ວ່າມັນສຳຄັນຢູ່ເດ້. ເພາະສະນັ້ນໃຫ້ເຮົາຄົງໄວ້ນະ. ແຕ່ເວົ້າເປັນພາສາເຮົານີ້ແຫຼະ ກໍແປມາຈາກຕົວນັ້ນ ເຂົ້າໃຈ? ມັນບໍ່ເມື່ອຍດອກ ເວົ້າພາສາບາລີແລ້ວກໍມາແປ ເຂົ້າໃຈບໍ່? ບໍ່ຕ້ອງເວົ້າ ເຮົາຫຼອນໆເອົາໂລດ ອາຈານບໍ່ແຮັບປີດ້ວຍແຫຼະ ເຂົ້າໃຈບໍ່? ໃຫ້ຄົງໄວ້. ເຫັນບໍ່ ພະພິກສຸບວດມາເພິ່ນໃຫ້ສຶກສາຫັ້ນນະ ສຶກສາມັນກໍຫຼາຍແຫຼະຊຸມື້ນີ້ ແຕ່ວ່າທີ່ພະອາຈານເວົ້າມາເບື້ອງຕົ້ນເນາະ ຍຸກທຳອິດ ຍຸກຕົ້ນໆ ເພິ່ນເອີ້ນວ່າຍຸກວິມຸດຕິຍຸກ ຍຸກແຫ່ງການຫຼຸດພົ້ນ ຍຸກຄົນມີບຸນ. ເຂົາເຈົ້າເກີດຂຶ້ນມາແລ້ວມັນມີບຸນພ້ອມແລ້ວ ເພາະຫຍັງ? ເກີດຂຶ້ນມາໄດ້ເຫັນພະພຸດທະເຈົ້າ ຕໍ່ໄປ ສະແດງວ່າບຸນເຂົາເຈົ້າຫຼາຍ ຈັ່ງໄດ້ເກີດຮ່ວມສະໄໝ ເຂົ້າໃຈບໍ່? ບຸນພວກເຮົານີ້ມັນເລີ່ມຕິ່ງຫັ້ນຕິ່ງນີ້ແລ້ວໄດ໋ບາດ ເປັນຫຍັງເພິ່ນທຸກເຄີຍ ຕິ່ງກໍພໍແຕ່ໄຄແນ່ ໄຄແນ່ ເພິ່ນເບິດຫັ້ນເບິດເມື່ອ ຕິ່ງກໍພິກ ມີແຮງໄຄແນ່ ຈັກໜ້ອຍມັນກໍເລີ່ມທຸກມາອີກແລ້ວບາດ ເຂົ້າໃຈບໍ່? ຫິວກໍເປັນທຸກ ນີ້ກິນແລ້ວກໍທຸກ ຈັກໜ້ອຍປວດຂີ້ກໍເລີ່ມທຸກອີກແລ້ວບາດນີ້ ໄປຍ່ຽວອອກກໍໄຄແນ່ ກິນໃໝ່ ກໍທຸກຢູ່ຫັ້ນແຫຼະ ເຂົ້າໃຈບໍ່? ນັ້ນລະ ສິ່ງໃດບໍ່ທ່ຽງ ສິ່ງນັ້ນເປັນທຸກ. ສິ່ງໃດເປັນທຸກ ສິ່ງນັ້ນເປັນອະນັດຕາ. ອະນັດຕານັ້ນມັນແປວ່າແນວໃດ? ບໍ່ມີຕົວຕົນ ບໍ່ມີຈັ່ງໃດມີໂຄໂລຢູ່ ເຂົ້າໃຈບໍ່? ອະນັດຕາ ສິ່ງໃດເປັນທຸກ ສິ່ງນັ້ນເປັນອະນັດ ບໍ່ທ່ຽງເປັນທຸກ ສິ່ງໃດເປັນທຸກ ສິ່ງນັ້ນເປັນອະນັດຕາ ເຂົ້າໃຈບໍ່? ບໍ່ແມ່ນຕົວຕົນ ແຕ່ວ່າເຮົາເຫັນຢູ່ນີ້ນະ ເຂົ້າໃຈບໍ່? ກໍຍ້ອນວ່າເຮົາເຫັນຜິດຫັ້ນແຫຼະ ເຮົາຈຶ່ງວ່າຕົວຕົນ ເຂົ້າໃຈບໍ່? ຈິງໆ ມັນບໍ່ແມ່ນຕົວຕົນ ມັນບໍ່ມີສາລະ ເຂົ້າໃຈບໍ່? ບໍ່ມີສາລະແກ່ນສານອີ່ຫຍັງຫັ້ນນະ ເຂົ້າໃຈບໍ່? ຄືກ້ອນນ້ຳແຂງເສື່ອມສະຫຼາຍໄປ ສຸດທ້າຍແບບຊັ້ນແຫຼະ ເປັນກ້ອນເງົາໆຢູ່ຫັ້ນ ຈັກໜ້ອຍມັນກໍເສື່ອມໄປ ຢູ່ໃສລະກ້ອນນ້ຳແຂງ ເຂົ້າໃຈບໍ່? ມັນບໍ່ມີສາລະ ອັນນີ້ຄືກັນ ແຕ່ວ່າເຮົາພັດບໍ່ເຫັນ ມັນບໍ່ໄດ້ເສື່ອມຍ້ວຍຄືນ້ຳແຂງໃຫ້ເຫັນໄວໆ ເຂົ້າໃຈບໍ່? ມັນຄ່ອຍເສື່ອມໄປຕາມການຂອງມັນ ໄດ້ເຫດປັດໄຈ ເຂົ້າໃຈບໍ່? ເຮົາເລີຍບໍ່ເຫັນໂຕນີ້ ເພາະຫຍັງ? ຈິດໃຈເຮົາມັນຫຍາບ ເຂົ້າໃຈບໍ່? ມັນເລີຍເຂົ້າບໍ່ເຖິງສິ່ງພວກນີ້ເດ້. ນັ້ນແຫຼະ ເພິ່ນຈຶ່ງວ່າດ້ວຍອຳນາດອະວິຊຊາ ຄືຄວາມບໍ່ຮູ້ ມັນຈຶ່ງເປັນປັດໄຈໃຫ້ເກີດສັງຂານ ສັງຂານລະຂັນກໍປຸງເນາະ ປຸງຕາມອະວິຊຊາທີ່ໃນສິ່ງນັ້ນ ເຂົ້າໃຈບໍ່? ບໍ່ຈັກຖືກຈັກຜິດແລ້ວ ແຕ່ມັນພໍໃຈ ມັນເຫັນສ່ຳນັ້ນ ມັນກໍປຸງໄປ. ນີ້ ອະວິຊຊາເປັນປັດໄຈໃຫ້ເກີດສັງຂານ ສັງຂານກໍສົ່ງໄປໃຫ້ເກີດວິນຍານ ບາດນີ້. ວິນຍານບໍ່ແມ່ນຜີ ບໍ່ແມ່ນຕົວຄົນ ວິແປວ່າແຈ້ງ ຍານະແປວ່າເຫັນ ເຫັນແຈ້ງ ເຫັນແຈ້ງໃນອາລົມຕົວນັ້ນແຫຼະ ເຂົ້າໃຈບໍ່? ທີ່ມັນເປັນຢູ່ ຈັກຖືກຈັກຜິດແຫຼະ ແຕ່ມັນເຫັນຈັ່ງຊັ້ນ ເຂົ້າໃຈບໍ່? ປຸງໄປຕາມຈັ່ງຊັ້ນ. ວິນຍານກໍເປັນປັດໄຈເກີດນາມຮູ້ ເປັນນາມເປັນຮູ້ ເປັນຕົວເປັນຕົນຫັ້ນນະ ເຂົ້າໃຈບໍ່? ນີ້ຄືຮູ້. ກັບມາແຕ່ໃສ່ບາດຟັງທຳ. ສະບາຍດີ. ອ້າວ ໂທ້ ຮອດ. ຮະ? ບໍ່ໄດ້ ອັນໄປນຳນ້ອງລົດສາວຫຼັງ. ບໍ່ມີລົດດອກ. ມີແຕ່ລົດອັນມໍເຕີໄຊຫ້າງຫັ້ນແຫຼະ. ໂອ້ ມີລົດມີລານຳໝູ່ດອກ. ອັນກິນເຂົ້າຢູ່ ເຈົ້າໂທໄປນະ ກໍເລີຍພວມຊິອີ່ມພໍດີ. ແຕ່ຊິໃສ່ລວມກັນກໍໃສ່. ຈົກງາມຊິ ໄດ້ຖົງຫຍັງເນາະອັນນະ ໄດ້ຖົງຫຍັງ? ຈົກງາມແຕ່ຄົນຂີ້ຮ້າຍ ໄດ້ເດ້ ຈົກງາມມັນ ຮະ? ແຕ່ຄົນຂີ້ຮ້າຍ ຊິນະວັດບໍ່? ຜົວປ້າລິນຢູ່ກາງບ້ານພຸ້ນ ແມ່ນໆ ຢູ່ກາງບ້ານ ມາຊ່ອຍກັນຫຍິບຖິ້ມບໍ່? ແມ່ນ ຊ່ອຍຫຍັງ? ໄປຢູ່ກັນເນາະ ຢູ່ຕິ ຊິໄປໃສ? ໂອ້ ຂາຍໝາກສີດາ ເອີຍ ຂາຍຈັ່ງໃດໝາກສີດາ? ຖົງ 10 ພັນ ໂອ້ຍ 40 ບາດເນາະ 40 ບາດ ຮະ? ຖົງຈັກພັນກໍໝາກສີດານະ? 40 ບາດນ້ອງ ຖົງໜຶ່ງ 40 ບາດ ໂດຍ ໂດຍ ປາໂທ້ ມັນຍາກໃນຄ່ານ້ຳຄ່າໃນ ຫົດນ້ຳນີ້ແມ່ ໃຊ່ຖືວ່າ ນຶກວ່າຂາຍຖົງ 20 ບາດ 20 ບາດ ບໍ່ ບໍ່ເຮັດ ເຮັດ ງາມ ຫັດໂລກຫັດພຸ້ງຫັດ ພໍດີລະຫະ ບໍ່ ເພື່ອພໍດີ ເພື່ອອັນນັ້ນມັນແວບລົງ ອັນງາມແລະນຸ່ງຊິບຸນບັ້ງໄຟເດີ ບຸນບັ້ງໄຟບ້ານ ງາມຄົນນະ ບໍ່ ແມ່ນ ບໍ່ງາມ ສວມເບິ່ງດູສິ້ນໄໝນະ ເຮົາເອົາລື່ນພື້ນນັ້ນໜ້ອຍໜຶ່ງໄດ໋ ສິ້ນຕີນ ສິ້ນໄໝນະ ຂອງຍາຍເດ້ຊັ້ນນະ ຂອງຍາຍກະເອົາຫຍັບລົງອັນຊ່ຳມັນສຸດຫັ້ນແຫຼະ ກະເລັນໃຫ້ລາວໜ້ອຍໆ ນີ້ບໍ່ ນີ້ແຕ່ຈົນໜາວ ບໍ່ມັກອັນສີດານະ ມັນບໍ່ ມັນຖົງໃຫຍ່ໂພດ ຄັນເຈົ້າແບ່ງ 20 ບາດ 20 ບາດເຖີ ຊື້ງ່າຍຂາຍງ່າຍ ອັນນີ້ 40 ບາດ 40 ບາດ ແພງໂພດ ໝາກສີດາແນວກິນຫຼິ້ນເນາະ ແມ່ນ ມັນບໍ່ແມ່ນຊີ້ນແມ່ນໄຂ່ ແມ່ນ ແນວມາກຸງເທບກໍແນວມັນນະ ເຈົ້າເຮັດຖົງນ້ອຍໆ ໃຫ້ເດີແມ່ນະ ຂະໜາດຂະໜາດຫົດເນາະ ແມ່ນ ເຂົ້າໃຈ ແຕ່ເຈົ້າ ແຕ່ເຈົ້າເຮັດຖົງໃຫຍ່ໂພດ ແມ່ນ ຄືບໍ່ເຮັດ ຄືບໍ່ແບ່ງແບບ ເຈົ້າແບ່ງເຮັດຊື້ງ່າຍຂາຍງ່າຍ ເງິນມັນຫາຍາກ ຖົງ 20 ບາດ 20 ບາດກໍເຄິ່ງໂລນັ້ນ ຖົງ 20 ບາດກໍເຮັດ ໂອ້ຍ ອັນນີ້ຖົງຫ້າວອີຫຍັງນີ້ ເປັນສີ່ຖົງນະເນາະ ແມ່ນໆ ແມ່ນຄວາມເຈົ້າ ມັນຂາຍງ່າຍແນວນັ້ນນະ ສອງຖົງ ຜູ້ເວົ້າກໍເວົ້າ ຜູ້ເວົ້າກໍເວົ້າຊື່ ເອົາອັນ ເຮົາເອົາຫຍັບອອກລົງໃຫ້ແມ່ໃຫຍ່ແຫຼະ ຊິແມ່ນ ມັນຄືມາຕະກີ້ເນາະ ກໍຫຍັບລົງໄດ້ໜ້ອຍໜຶ່ງ ໄດ້ນິ້ວ ໄດ້ອັນເດ້ນະ ແຕ່ກ່ອນລາວກໍພັບຂຶ້ນໃຫຍ່ ເຮົາຫຍັບລົງໃຫ້ແລ້ວກໍເລັນໃຫ້ລາວບາດນີ້ ເທົ່າໃດຂອງຂ້ອຍ ເມື່ອພັດເວົ້າສູ່ຟັງກ່ອນ ຍົກເລີກໃຊ້ ຈົບຄລິບໄວ້ສ່ຳນີ້ກ່ອນເນາະ ຂອບໃຈທຸກທ່ານທຸກຄົນ ສະບາຍດີ ອັນນັ້ນ.